ກໍໄດ້ຢູ່ເນາະ ສ່ຳເຮືອນເນາະ. ໂອ້ ໄດ້ ໃຫຍ່. ນີ້ເຮືອນເນາະ ເນາະ ເຮັດເຮືອນຄົວບໍ່ນັ້ນບໍ່? ອັນນີ້ແຫຼະພີ່ນ້ອງເນາະ ເພິ່ນຕາບຊື່ໆ ເພິ່ນລຽນ ລຽນ ລຽນ ເພິ່ນວ່າເຮືອນນາກ. ເພິ່ນເຮັດຄືເຮືອນນາກ ວ່າຕູນວ່າ ພີ່ນ້ອງເອີຍເນາະ. ມີແຕ່ວ່ານີ້ແຫຼະ ຫາຊື້ໄມ້ຊື້ຕອກ. ຢາກໄດ້ບໍ່ເຮືອນຄົວ? ຢາກ. ຢາກໄດ້. ໂດຍ. ບໍ່ໃຫ້ຕິບັດນີ້ ໃຫ້ເພິ່ນເຮັດ. ຄັນວ່າຊິຫຍັງກໍໃຫ້ພີ່ນ້ອງເຮັດໃຫ້ກໍໄດ້ເນາະ. ມີແຕ່ຊື້ອຸປະກອນໃຫ້ ແລ້ວກໍບອກພີ່ນ້ອງເພິ່ນເຮັດ. ແມ່ນ ເຮົາເຮັດຢ້ານມັນບໍ່ງາມອີກ ບໍ່ງາມ. ເອົາ ພີ່ນ້ອງເນາະ ເປີດພາບມາບັດນີ້ ເຫັນກະຕ໊ອບ ພີ່ນ້ອງເນາະ. ມາພີ້ຄືເກົ່າ ພີ່ນ້ອງເນາະ ມາຫານ້ອງອັບດຸນ ຢູ່ບ້ານຕາກ່ຽວ ພີ່ນ້ອງເນາະ ເມືອງທ່າແຕງ ແຂວງເຊກອງ ທີ່ເຫັນໃນຄລິບເບົາຕຽງຫັ້ນແຫຼະ ໄຫ້ ພີ່ນ້ອງເນາະ ແລ້ວກໍໃນຄລິບເບົາເຈັບເບົາຕູນເພິ່ນມາຖ່າຍຊຸດກ່ອນ ພີ່ນ້ອງເນາະ ແລ້ວບ່າວນົງກໍມາຖ່າຍຊຸດໜຶ່ງແຫຼະ. ມື້ນີ້ທີມງານກໍເຂົ້າມາ ພີ່ນ້ອງເນາະ ກໍມີແຈ້ງຂ່າວດີແຫຼະ ເພາະວ່າທາງທີມງານກໍ ຖ້າຢາກເຮັດເຮືອນຄົວໃຫ້ນ້ອງເພິ່ນ ພີ່ນ້ອງເນາະ. ທີ່ສຳຄັນກໍຄືວ່າຢາກເຮັດເຮືອນຄົວ ກໍຖືວ່າມາແຈ້ງຂ່າວດີໃຫ້ນ້ອງເພິ່ນເລີຍເນາະ. ພີ່ນ້ອງເອີຍ ສະບາຍເດີ ບ່າວເຈັບເດີ. ສະບາຍດີເດີ. ໂດຍ ເອົາ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພີ່ນ້ອງເອີຍເນາະ. ມາກັນສາມຄົນເນາະ. ໂດຍ ສະບາຍດີນ້ອງມິ. ເພາະວ່າມື້ນີ້ ພີ່ນ້ອງເນາະ ມາບ້ານຕາກ່ຽວ ບໍ່ໄດ້ເຂົ້າໄປຫາບ້ານນ້ອງນ້ຳຝົນເດີ ພີ່ນ້ອງເດີເນາະ. ເພາະວ່າທາງບ້ານເພິ່ນຫັ້ນມີງານເນາະ. ເພາະວ່າ FC ເພິ່ນຄອມເມັນມາວ່າ ທີມງານຄືບໍ່ໄປຫາເນາະ ນ້ອງນ້ຳຝົນ ເພາະວ່າມີງານເນາະ. ມີງານ ງານແຕ່ງ ແຕ່ວ່າໝົດບ້ານເລີຍນະ ງານແຕ່ງສະເພາະຄຸ້ມບ້ານນ້ອງສາລີ ບ່ອນບ້ານນ້ອງຫານ ນ້ອງນ້ຳຝົນ ແມ່ນເຮັດວຽກເຮັດງານບໍ່ໄດ້ເນາະ. ເພິ່ນຊິຊ່ອຍວຽກຊ່ອຍງານໝົດບາດນີ້ ທັງງານດອງຫັ້ນແຫຼະ. ຄືທາງບ່າວເຈັບເພິ່ນວ່າແມ່ນບໍ່? ບ່າວເຈັບເພິ່ນກໍຊິເຂົ້າໃຈເນາະ ເພາະວ່າຊົນເຜົ່າດຽວນະ. ກໍເລີຍເພິ່ນວ່າໃຫ້ໂຈະກ່ອນ ບໍ່ໄດ້ເຮັດແມ່ນບໍ່? ກໍເລີຍວ່າມາແຈ້ງ FC ພີ່ເນາະ. ທາງທີມງານບໍ່ໄດ້ທັນເຂົ້າໄປ ປະມານສາມມື້ແຕ່ນີ້ພີ່ເນາະ. ເພິ່ນກໍຊິ ໂທມາບອກ ທາງແມ່ນ້ອງສາລີຫັ້ນແຫຼະພີ່ເນາະ. ບ່າວນົງກໍປະສານກັບແມ່ນ້ອງສາລີແຫຼະ. ເພິ່ນຊິໂທມາບອກເອງວ່າ ມື້ໃດເຂົາເຮັດໄດ້ພີ່ເນາະ. ເພິ່ນກໍຊິເຂົ້າມາ ໂທຫາ ແລ້ວທີມງານຊິເຂົ້າໄປຫາພີ່ເນາະ ແລ້ວກໍຍໍເລີຍ. ເພາະວ່າທາງທີມງານກໍບໍ່ໄດ້ຖິ້ມບໍ່ໄດ້ປະພີ່ເນາະ ທາງນ້ອງນ້ຳຝົນ ເພາະວ່າມີວຽກມີງານຊື່ໆທາງນັ້ນເນາະ ເພິ່ນກໍບໍ່ໄດ້ເຮັດ ແລະ ເຮັດບໍ່ໄດ້ຫັ້ນແຫຼະ. ມີແຕ່ແມ່ນ້ອງນ້ຳຝົນເຮັດບໍ່ໄດ້ດອກພີ່ເນາະ ຊິຍໍຂຶ້ນເຮືອນເປັນຫຼັງບໍ່ໄດ້. ຖ້າວ່າເຂົາມີງານເຂົາຕ້ອງກິນຕ້ອງຫຍັງຫັ້ນນະ ມັນກໍຕ້ອງມີເມົາແມ່ນບໍ່? ແລ້ວກໍບ້ານເຂົາກໍເປັນຈຸເດ້ພີ່ນ້ອງເນາະ ຈຸໃຜຈຸມັນ. ກໍເລີຍວ່າທາງທີມງານບໍ່ທັນເຂົ້າໄປ ມີແຕ່ປະມານສາມມື້ ສາມມື້ສີ່ມື້ແຕ່ນີ້ພີ່ເນາະ ຈັ່ງຊິໄດ້ເຂົ້າໄປ. ແຕ່ວ່າດຽວນີ້ມີຂ່າວດີທາງນ້ອງອັບດຸນພີ່ເນາະ ທາງທີມງານ ທາງບ່າວເຈັບພີ່ເນາະ ເພາະມີ FC ເພິ່ນ ແລະ ຜູ້ໃຫຍ່ໃຈບຸນຫຼາຍ ຈຳນວນຫຼາຍເຕີບເນາະ. ແຕ່ວ່າພໍບໍ່ຊິເຮັດພີ່ນ້ອງເອີຍເນາະ ເຮືອນຄົວນີ້ກໍຍັງບໍ່ທັນພໍເດີພີ່ນ້ອງເອີຍເນາະ. ແຕ່ວ່າສົມທົບມານະ ຜູ້ໃດມີເລັກນ້ອຍກໍສົມທົບມາໄດ້ເນາະ. ເພາະວ່າຊິເຮັດໃຫ້ນ້ອງເພິ່ນ ແຕ່ວ່າຊິເຮັດນີ້ ບໍ່ໄດ້ເຮັດບ່ອນນີ້ພີ່ນ້ອງເນາະ. ຖ້າວ່າເຮັດຊິຍ້າຍໄປພຸ້ນ ເພິ່ນວ່າແມ່ນບໍ່? ຍ້າຍໄປທາງພີ້ພີ່ນ້ອງເນາະ. ຖ້າວ່າຊິເຮັດກໍຍ້າຍ ທາງນີ້ມັນໜ້າເຮືອນ ນີ້ໜ້າເຮືອນ ນີ້ໜ້າເຮືອນເພິ່ນ ເພິ່ນຊິເຮັດແນວອື່ນບໍ່ ທາງຍາດຕິພີ່ນ້ອງເພິ່ນນັ້ນແຫຼະ ແຕ່ເພິ່ນເຂົາຊິໃຫ້ເຮັດເບື້ອງນີ້ພີ່ນ້ອງເນາະ. ແຕ່ກໍໄດ້ຢູ່ເນາະ ສ່ຳເຮືອນເນາະ. ໂອ້ ໄດ້ ໃຫຍ່. ນີ້ເຮືອນເນາະ ເນາະ. ເຮັດເຮືອນຄົວບໍ່ນັ້ນບໍ່? ຄົວຕາງນີ້ໄດ້. ເຮືອນຄົວກໍບໍ່ໃຫຍ່ດອກພີ່ເນາະ ເພາະສອງຄົນ ເຮັດນ້ອຍໆ ສ່ຳພໍໄດ້ເຮັດກິນຫັ້ນນະ. ເຮັດຢູ່ເຮັດກິນຫັ້ນແຫຼະ ພີ່ນ້ອງເອີຍເນາະ. ພໍຢູ່ ພໍຢູ່ ເພາະເຮືອນຫຼັງນັ້ນກໍບໍ່ໃຫຍ່ນະ. ແຕ່ວ່າດີແທ້ນີ້ຢາກຊື້ຕີນເສົາພີ່ເນາະ. ແມ່ນ. ແມ່ນບໍ່? ໄປເບິ່ງເຮືອນ. ເຮົາຊື້ຕີນເສົາຕົວນ້ອຍກໍໄດ້. ສ່ຳນີ້ບໍ່ ຫັ້ນແຫຼະ ມັນຈຶ່ງຢ້ານມັນອັນນັ້ນ. ຢ້ານມັນຊິອັນນັ້ນໄວ ປວກຊິກິນຫັ້ນແຫຼະ ສາມສີ່ນັ້ນ ມັນຮອດມັນກໍປວກກິນຫັ້ນນະ. ດີແທ້ກໍຖືຕິດເສົາໃຫ້ເພິ່ນ. ໃສ ມັນເຈາະບໍ່? ເອີ ເຈາະບໍ່ຍາກດອກ ເຈາະ ເຮົາຊື້ລຸ້ນຕ່ຳກໍໄດ້. ເອີ ມັນກໍຫຼຸບແຫຼະເນາະ. ເອີ ໂອເຄ ພີ່ນ້ອງເນາະ ມີແຕ່ນັ້ນ ເຮົາຊິຊື້ຕິດໃສ່ເພິ່ນ ຖ້າວ່າຍໍໄປ ຍໍນີ້ໄປ ເພາະວ່າເຮືອນນີ້ໄດ້ແລ້ວພີ່ນ້ອງເນາະ ມີແຕ່ຫ້ອງເຮືອນຄົວຊື່ ເຮັດໃຫ້ນ້ອງເພິ່ນ. ເອີ ພີ່ນ້ອງເອີຍ ໄປ ເຂົ້າໄປຫານ້ອງເພິ່ນກ່ອນ ພີ່ນ້ອງເນາະ. ຕ້ອງຖາມຂ່າວເພິ່ນກ່ອນ ເປັນຈັ່ງໃດ ພີ່ນ້ອງເອີຍເນາະ. ສະບາຍດີເນາະ. ສະບາຍດີເດີ. ໂດຍ ນັ່ງເປັນບໍ່? ນັ່ງດີໆ ແບບຕະໝອບ. ເອີ ນັ້ນກໍງາມໄປເລີຍ. ເມື່ອຍກໍປ່ຽນ. ເອີ ອ່ະ ໄມ້ໃສ່ເໜັບເດີ. ພີ່ນ້ອງເອີຍເນາະ ອັນນີ້ແຫຼະວ່າຊິເຮັດໃໝ່ມັນບໍ່ໄດ້ພີ່ນ້ອງເນາະ. ນີ້ເບິ່ງເພິ່ນຕາບຊື່ໆ ທາງແມ່ເຖົ້າເພິ່ນຕາບບໍ່? ໂດຍ. ເອີ ແມ່ເຖົ້າຕາບເອງເດ້ພີ່ນ້ອງ ຕາບນັ້ນຕາບນີ້. ເອີ ກໍເລີຍວ່າເຮັດບໍ່ໄດ້. ຍ່າງມານີ້ກໍໄດ້ເນາະ. ນີ້ ໂອ້ ນີ້ບໍ່ເຈັບວ່າຊິຊື້ ເອີ ຊິເຮັດສວນຜັກເອົາ. ຊ່ວງໜ້ານັ້ນ ເຮັດສວນຜັກ ແຕ່ວ່າບໍ່ໄດ້ເຮັດຊ້ຳ ບໍ່ໄດ້ມາຫານ້ອງເລີຍ. ເອີ ອັນນີ້ແຫຼະພີ່ນ້ອງເນາະ ເພິ່ນຕາບຊື່ໆ ເພິ່ນລຽນ ລຽນ ລຽນນີ້ ເພິ່ນວ່າເຮືອນນາກ. ເພິ່ນເຮັດຄືເຮືອນນາກ ວ່າຕູນວ່າ. ເອີ ມີແຕ່ໄມ້ຊື່ເຕັງ ຜຸໝົດ ແຕ່ວ່າເຮືອນນີ້ດີຢູ່ພີ່ເນາະ. ເພິ່ນສົງໄສ ນັ້ນ ພີ່ນ້ອງລູກຫຼານ ລູກຫຼານເພິ່ນເກັບເງິນກັນເຮັດໃຫ້ນະ ເພາະເປັນແມ່ເຖົ້າເດ້. ເອີ ເພິ່ນຊິເກັບກັນເຮັດໃຫ້ເປັນຫຼັງດຽວນີ້ແຫຼະ. ແຕ່ວ່ານີ້ດິນໂຕນີ້ດິນເຂົາແມ່ນບໍ່? ແມ່ນ ດິນລູກຫຼານ. ເອີ ດິນລູກຫຼານເພິ່ນໃຫ້ຢູ່ ເຮັດກັບພຸ້ນ ໄປເຮັດຢູ່ພຸ້ນ. ເອີ ມາເຮັດຍ້າຍໄປພຸ້ນເນາະ ຊິເຮັດຢູ່ນີ້ ເພິ່ນຕໍ່ໜ້າໄປອະນາຄົດເພິ່ນບໍ່ຮູ້ ລູກຫຼານເພິ່ນຢາກເຮັດຮ້ານເປັນໂຮງຫຍັງ ແລ້ວແຕ່ເພິ່ນເນາະ. ຖ້າເພິ່ນມີນະ ເພາະວ່າດິນເພິ່ນຕອນນັ້ນ ເພິ່ນກໍແບ່ງ ເຂົາແບ່ງໃຫ້ນ້ອງອັບດຸນເບິ່ງນັ້ນແມ່ນບໍ່? ໂດຍ. ພີ່ນ້ອງເອີຍເນາະ ມີແຕ່ວ່ານີ້ແຫຼະ ຫາຊື້ໄມ້ຊື້ຕອກ. ຢາກໄດ້ບໍ່ເຮືອນຄົວ? ຢາກ. ຢາກໄດ້. ໂດຍ. ເອີ ບໍ່ໄຫ້ແລ້ວຕິບັດນີ້? ໂດຍ. ເອີ ເປັນຫຍັງຄືໄຫ້ມື້ນັ້ນ? ດີໃຈ. ດີໃຈແຮງບໍ່? ໂດຍ. ບໍ່ ດີໃຈຈົນໄຫ້ເລີຍເນາະ. ບໍ່ ເດັກນ້ອຍຄັນໄດ້ໄຫ້ແລ້ວບໍ່ຢາກເຊົາຫັ້ນນະ. ກໍຮູ້ຢູ່ເນາະເພິ່ນເນາະ. ຄັນວ່າເດັກນ້ອຍຄັນໄດ້ໄຫ້ກໍໄຫ້ເລີຍແຫຼະ ພີ່ນ້ອງເນາະ. ເພິ່ນດີໃຈແຮງທີ່ໄດ້ມາເຫັນແບບມີຄົນມາໃຫ້ຫັ້ນນະ ພີ່ນ້ອງເນາະ. ເປັນປະເພດມີເປັນໄຂ່ ໄດ້ເປັນເຂົ້າແມ່ນບໍ່? ໂດຍ. ບໍ່ມີໃຜເຄີຍມາໃຫ້ແມ່ນບໍ່? ໂດຍ. ບັດນີ້ເພິ່ນເຫັນເນາະ ໃນສິ່ງນັ້ນໃຫ້ແລ້ວປະທັບໃຈເນາະ. ປະທັບໃຈ ນ້ອງເພິ່ນກໍເລີຍໄຫ້ ພີ່ນ້ອງເນາະ. ໄຫ້ແລ້ວບັດນີ້ ບັດຊິເຂົ້າກ້ອງຫຍັງກະແບບເພິ່ນໄຫ້ເລີຍ ເວົ້າເຖິງທີມງານກະບໍ່ເປັນຊິຖ່າຍ ພີ່ນ້ອງເນາະ. ກໍເລີຍວ່າມາບັດນີ້ທາງນ້ອງເພິ່ນກະບໍ່ຢ້ານແລ້ວ ແລ້ວກະ ລຶ້ງນະ. ເອີ ລຶ້ງແລ້ວແມ່ນບໍ່? ຄົນດັງແລ້ວເດ້. ໄປເບິ່ງບໍ່ຕົວເອງບໍ່? ເບິ່ງຢູ່ບໍ່? ບໍ່. ບໍ່ເບິ່ງ. ໂດຍ. ດັງເດ້ ເປັນຄົນດັງເດ້. ເອີ ໂອ້ ວ່າໃຫ້ລົງຕິກຕັອກກໍເປັນລ້ານນະຄົນເບິ່ງ. ບໍ່ແມ່ນນ້ອຍເດ້ ເປັນລ້ານ ຮູ້ເບິດນະ. ຮູ້ໝົດແຫຼະພີ່ນ້ອງເອີຍເນາະ. ມີແຕ່ນີ້ແຫຼະ ມີແຕ່ທາງທີມງານກະຊິ ພໍ່ລະບ່າວຊິມາເຮັດໃຫ້ເຮືອນຄົວເດີ. ໂດຍ. ໄດ້ສ່ຳໃດກະຍັງບໍ່ທັນຮູ້ ແມ່ນບໍ່? ໂດຍ. ວ່າມັນຊິແລ້ວຫຼືບໍ່ແລ້ວຍັງບໍ່ຮູ້ເນາະ ເພາະວ່າທາງເງິນທາງບ່າວນົງນີ້ບໍ່ທັນມີເນາະ. ທາງບ່າວເຈັບມີຈັກເທົ່າໃດລະ? ນີ້ບາງຢ່າງກະເຂົ້າມາ ເອີ ນີ້ຕິກຕັອກ. ເອີ ເພິ່ນໃຫ້ ໃຫ້ວິວໜ້ອຍ 300,000. 300,000. ແລ້ວກະມີເອື້ອຍ ຄົນທີ່ເຂົ້າມາກໍມີຄືກັນ. ເອີ ເອື້ອຍອັນນີ້ກໍທາງລາຍນີ້ ຄືເຂົ້າມາຫຼາຍຢູ່ເນາະ. ຝາກໃຫ້ນຳບ່າວເມກແດ່ ແລ້ວກໍນຳເຮົາແດ່. ເຮົາກໍຊື້ເຄື່ອງຂອງແດ່ ເພາະວ່າຜູ້ໃຫຍ່ເພິ່ນໃຫ້ຊື້ ຖ້າຢາກເຮັດເຮືອນຄົວແລ້ວຈຶ່ງວ່າກັນໃໝ່ນະ ປະມານນັ້ນນະ. ເພາະວ່າເຮົາກໍຊື້ມາຫຼາຍຢູ່ເນາະ ແລ້ວກໍທີ່ສຳຄັນກໍຄືທາງນ້ອງເມກກໍມີຢູ່ລ້ານໜຶ່ງເນາະ. ລ້ານໜຶ່ງນີ້ຊື້ກໍບໍ່ພໍດອກ ຊື້ໄມ້ ເພາະມັນ ເຮົາເຮັດເຮືອນຄົວກໍປະມານສາມເສົາຫັ້ນແຫຼະ ກໍອອກແຕ່ເຮືອນໃຫຍ່ໃຫ້ເພິ່ນເຮັດ. ຄັນວ່າຊິຫຍັງກໍໃຫ້ພີ່ນ້ອງເຮັດໃຫ້ກໍໄດ້ເນາະ. ມີແຕ່ຊື້ອຸປະກອນໃຫ້ ແລ້ວກໍບອກພີ່ນ້ອງເພິ່ນເຮັດ. ແມ່ນ ເຮົາເຮັດຢ້ານມັນບໍ່ງາມອີກ. ບໍ່ງາມ ມີແຕ່ໃຫ້ພີ່ນ້ອງ ແຕ່ວ່າພ ພີ່ນ້ອງກໍຫຼາຍຢູ່ເນາະ ໃຫ້ເພິ່ນຊ່ອຍ ໜ້າຊິໄດ້ເນາະ. ມີແຕ່ຊື້ຂອງຢູ່ຂອງກິນໃຫ້ເພິ່ນ ແຕ່ວ່າຊື້ໄມ້ແຫຼະພີ່ເນາະ. ແຕ່ວ່າເຂດນີ້ຊິມີຢູ່ບໍ່ໄມ້? ມີຢູ່ບໍ່ໄມ້? ໄມ້ເຂົາຂາຍຫຍັງ ໄມ້ເສັ້ນນີ້? ເຂົາຂາຍຢູ່ບໍ່? ແຕ່ຊິຖາມຜູ້ໃຫຍ່ຫັ້ນແຫຼະ. ນ້ອງເພິ່ນຊິຮູ້ດອກ ເພາະເພິ່ນກໍບໍ່ຮູ້ວ່າໝູ່ຂາຍຫຼືບໍ່ຂາຍພີ່ນ້ອງເນາະ. ມີແຕ່ວ່າຊິຖາມຜູ້ໃຫຍ່ເພິ່ນ ແລ້ວກໍຈຶ່ງວ່າກັນ ເພາະຊັ້ນຄັນຊິເຮັດນີ້ກໍໃສ່ໂລຊິງເອົາເນາະ ສັງກະສີໂລຊິງ ຊື້. ແມ່ນ ແຕ່ວ່າມັນກໍບໍ່ໄດ້ໃຫຍ່ປານໃດ. ມັນບໍ່ໃຫຍ່ ດອກ ເພາະວ່າຕົວນີ້ມັນງາມແລ້ວເດ້. ປະມານ 2 ແມັດນີ້ແຫຼະ. ນີ້ເຮືອນເທົ່ານີ້ເທົ່າໃດ? 2 ແມັດ 3 ແມັດ 3 ຄູນ 3 ກໍຊື້ 3 ແມັດນັ້ນແຫຼະ 3 ແມັດກໍສາມແຜ່ນ ສີ່ແຜ່ນ 3 ແມັດ ອອກໄປເບິດລະ 50 ເດ້ ສີ່ແຜ່ນ ສີ່ແຜ່ນກະ ເຮັດສ່ຳກັນກັບອັນນີ້ເລີຍ. ສີ່ແຜ່ນ ແຕ່ວ່າອອກມານີ້ກະ 2 ແມັດພໍ ເຮືອນຄົວນ້ອງເພິ່ນ ກວ້າງ 3 ຈັງ ກວ້າງ 3 ຍາວ 2 ກໍພໍແລ້ວ 2 ແມັດ 5 ນີ້ 2 ແມັດ 5 ກໍສ່ຳໜຶ້ງເຂົ້າເປົ່າໄຟເນາະ ສ່ຳກິນສອງຄົນ. ເຄື່ອງຂອງ ເຄື່ອງຂອງກັບແມ່ເຖົ້າໄດ້ແຫຼະພີ່ນ້ອງເອີຍ ສ່ຳນັ້ນກະ ເພາະວ່າທາງບ່າວນົງກະຍັງບໍ່ທັນເຂົ້າໄປ ເພາະມື້ນີ້ກໍຊິເຂົ້າໄປຫານ້ອງພິມແດ່ເນາະ ນ້ອງພິນ ນ້ອງພິນ ເນາະ ນ້ອງພິນແດ່ພີ່ເນາະ ຊິເຂົ້າໄປຫາເພິ່ນ ກໍເລີຍວ່າແວະມາຫານ້ອງ ມາແຈ້ງຂ່າວດີໃຫ້ FC ເນາະ ເພາະວ່ານ້ອງເພິ່ນມີຂ່າວດີ ທາງທີມງານຊິວາງແຜນເຮັດເຮືອນຄົວໃຫ້ໃໝ່ເດ້ເນາະ ເພາະວ່າຕົວນີ້ຈັກປີແລ້ວນີ້ ມາ ຈັກປີແລ້ວເຮືອນຄົວ? ແຕ່ລູກເກີດມານີ້ເຫັນເລີຍບໍ່ນີ້? ບໍ່. ຍັງບໍ່ທັນເຮັດບໍ່? ໂດຍ. ອັນນີ້ກໍໃໝ່ໆ ຕາມເບິ່ງ. ເຂົາເຮັດໃໝ່ໆບໍ່ຕົວນີ້? ບໍ່ຮູ້. ແຕ່ມາຢູ່ນີ້ເຂົາເຮັດແລ້ວບໍ່ນີ້? ບໍ່ຮູ້. ບໍ່ຮູ້ເລີຍ. ບໍ່ຈື່. ບໍ່ຈື່. ບໍ່ເປັນຫຍັງ. ຕອນ 3 ປີນີ້ຈື່ບໍ່? ບໍ່. ບໍ່. 4 ປີເດ້? 5 ປີ. ບໍ່ຈື່. ຮຽນ ປ.ຫຍັງອະ? ປ.5. ປ.5. ໂດຍ. ອັນນີ້ຈັກປີແລ້ວນະ? ອ້າຍລືມ. 10 11 ລອງເລົ່າເບິ່ງບົດທ່ອງ ແຕ່ບັ້ງສອງຮອດບັ້ງສາມ ເປັນບໍ່? ບັ້ງສາມບໍ່ເຄີຍເປັນ. ບັ້ງສອງເດ້? ສອງ. ເລົ່າເບິ່ງ ເອົາ ສອງໜຶ່ງ. ສອງ. ສອງສອງ. ສີ່. ສອງສາມ. ຫົກ. ສອງສີ່. ແປດ. ສອງຫ້າ. 10. ສາມໜຶ່ງ. ສາມໜຶ່ງ. ບໍ່ຮູ້. ສາມໜຶ່ງກໍສາມ ສາມສອງ ຫົກ ໄດ້ແຕ່ບັ້ງສອງບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ປ.5 ໄດ້ແຕ່ບັ້ງສອງ ສົງໄສນີ້ຕັ້ງໃຈຮຽນຢູ່ບໍ່? ຫຶ? ຄະນິດສາດບໍ່ຄ່ອຍນະ. ຮຽນບໍ່ເກັ່ງແມ່ນບໍ່? ໂດຍ. ນ້ອງເພິ່ນຮຽນບໍ່ເກັ່ງເນາະ ກໍບໍ່ຕິແຫຼະ ໃຜຊິສອນແມ່ນບໍ່? ໂດຍ. ມາເຮືອນໃຜສອນ? ແມ່ເຖົ້າກໍຕາບອດເນາະ ແນມບໍ່ເຫັນ ມີແຕ່ຢູ່ໂຮງຮຽນນີ້ກໍຍາກແດ່ແມ່ນບໍ່? ຢູ່ແຕ່ໂຮງຮຽນນີ້ກໍມີແຕ່ຄູອາຈານສອນ ບາງຄັ້ງກໍຖ້າຜູ້ໃດບໍ່ຕັ້ງໃຈແດ່ກໍບໍ່ໄດ້ເດ້ພີ່ນ້ອງເນາະ ເພາະເຮົາຕ້ອງຕັ້ງໃຈຮຽນ ມັນບໍ່ຄືແຕ່ກີ້ເນາະ ສະໄໝແຕ່ກີ້ນີ້ ໂອ້ຍ ສອນໄດ້ເລື່ອງເນາະ ສະໄໝນ້າບ່າວນີ້ ຄູຕີເດ້ ຄັນບໍ່ເປັນນີ້ເປັນໄງເນາະ ແຕ່ວ່າສະໄໝນີ້ເຂົາກະປ່ອຍຕາມເລີຍແມ່ນບໍ່? ເຂົາບໍ່ໄດ້ ຕັ້ງໃຈກໍໄດ້ ບໍ່ຕັ້ງໃຈກໍ ຜູ້ໃດຕັ້ງໃຈກໍຊິໄດ້ ຜູ້ໃດບໍ່ຕັ້ງໃຈກໍບໍ່ໄດ້ເປັນໄງເນາະ ໄປນັ່ງຢູ່ ໃສ ແຕກບໍ່? ບໍ່ເຫຼືອ ຄົກຕົວມື້ນັ້ນ. ໃຜເຮັດແຕກບໍ່? ບໍ່ຮູ້. ຫຼານບໍ່ໄດ້ຕຳບໍ່? ບໍ່ຮູ້. ບໍ່ ແມ່ອີສະນະ? ເກຣິ. ຮະ? ເກຣິ. ເຈຣິ. ເກຣິ ເກຣິ. ນີ້ເດ້ເກຣິ. ມັນໆ ນັ້ນນະ ກິນນີ້ນະ ມັນ ມັນ ບໍ່ຮູ້ວ່າເຂົາເອີ້ນຫຍັງ. ຍຸບມາເບິ່ງ ນັ້ນ ວ່າເບິ່ງ ເບິ່ງ ເບິ່ງ. ທັບຢູ່ໃນກະເປັນແບບຄືນ້ຳມັນພືດ. ແມ່ນນ້ຳມັນພືດ? ບໍ່ແມ່ນ ກິນດິບກໍໄດ້. ກິນດິບກໍໄດ້. ເອົາມາແຕ່ໃສ? ເກັບຢູ່ວັດ. ຢູ່ວັດ? ໂດຍ. ເຮັດກິນ. ມັນເປັນໝາກແມ່ນບໍ່? ໂດຍ ຢູ່ໃນ ທຸບເອົາ. ລອງທຸບເບິ່ງ ບ່າວເບິ່ງ. ຫັ້ນກໍຈີ່ໄດ້. ຈີ່ບໍ່ແຕກບໍ່? ແຕກ. ບໍ່ແຮງບໍ່? ບໍ່. ລອງຈີ່ເບິ່ງ. ມັນເປັນແນວໃດ ລົດຊາດມັນ? ໂດຍ. ກິນກັບເຂົ້າໄດ້ບໍ່? ບໍ່ ບໍ່ຮູ້ ບໍ່ເຄີຍກິນກັບເຂົ້າ. ບໍ່ເຄີຍກິນກັບເຂົ້າ. ໂດຍ ຕຳກັບແຈ່ວ. ຕຳກັບແຈ່ວ. ໂດຍ. ຕຳໆ ແລ້ວກໍກິນ. ໂດຍ. ເອົາໂຕນີ້ບໍ່ຕຳກັບແຈ່ວ? ໂດຍ. ອາຫານເພິ່ນພີ່ນ້ອງ. ແຕ່ວາງເຊົ້າໄປເກັບ. ຕອນເຊົ້ານີ້ໄປເກັບ. ໂດຍ. ມັນຫຼົ່ນບໍ່ນີ້? ໂດຍ. ໂຕສີດຳໆນີ້ຫຼົ່ນ. ແກະອອກບໍ່ວະນະ? ໂດຍ ທຸບເອົາໝາກ. ທຸບເອົາໝາກໂຕນີ້? ບໍ່ແມ່ນ ໂຕຢູ່ໃນ ມີອັນນັ້ນ. ລອງທຸບເບິ່ງ ເອົາສາກມາ ແລ້ວບ່າວຊິເບິ່ງ. ຈັກໝາກອີ່ຫຍັງພີ່ນ້ອງ ວາງໃນມືເດີ. ໂອ້ ແນວນີ້. ໂດຍ. ເອີ ເປັນກິນແນວນີ້ ແນວໃດກິນ? ກິນໂຕສີຂາວ. ແນວໃດ ມັນກິນໄດ້ບໍ່ດິບນີ້? ໄດ້. ລອງເບິ່ງ. ພີ່ນ້ອງເອີຍ ບໍ່ເບື່ອບໍ່? ກິນເບື່ອ. ເບື່ອ? ແຈ່ວບໍ່? ໂດຍ. ຄັນກິນອັນນີ້ເມົາບໍ່? ໂດຍ. ຄັນກິນກັບແຈ່ວບໍ່ເມົາ? ໂດຍ. ມັນເຜັດບໍ່? ບໍ່. ຄັນຈີ່ນີ້ມັນຊິແຊບກວ່າແມ່ນບໍ່ນີ້? ໂດຍ. ຄືກັນ. ແບບດຽວໝາກຖົ່ວດິນແມ່ນບໍ່? ໂດຍ. ອາຫານເພິ່ນໂຕນີ້ແຫຼະ ເພິ່ນກິນກັບແມ່ເຖົ້າແມ່ນບໍ່? ໂດຍ. ກິນກັບແຈ່ວ ຈ້ຳກັບຜັກແມ່ນບໍ່? ບອກຜັກຈ້ຳແຈ່ວ ພີ່ນ້ອງເອີຍເນາະ. ໄປເອົານັ້ນກ່ອນເດີ ຖ່າຍເດີ. ໂດຍ. ພີ່ນ້ອງເອີຍເນາະ ຊື້ປາກະປ໋ອງໃຫ້ນ້ອງເພິ່ນກ່ອນ ພີ່ນ້ອງເນາະ. ເພາະວ່າບ່າວນົງກໍມີຫຍັງມາຝາກໃຫ້ນ້ອງເພິ່ນ ຊື້ປາກະປ໋ອງ. ອ້າວ ໂດຍ ອ້າວ ຂອບໃຈ. ໂດຍ. ເຄີຍກິນບໍ່? ບໍ່. ປາກະປ໋ອງນີ້ເດ້? ໂດຍ. ບໍ່ເຄີຍ? ໂດຍ. ບໍ່ຮູ້ລົດຊາດເລີຍບໍ? ຕອນ ຕອນນັ້ນກິນບໍ່? ເຄີຍກິນບໍ່? ບໍ່. ບໍ່ເຄີຍ? ໂດຍ. ຂອງມັກທີ່ສຸດແມ່ນຫຍັງ? ລະ ນັ້ນ ຫຼານມັກ ແບບຂອງກິນນີ້ ຫຼານມັກທີ່ສຸດ ມັກແມ່ນຫຍັງ? ບໍ່? ໝີ່. ກິນແຕ່ໝີ່. ໂດຍ. ບໍ່ຮູ້ລົດຊາດອີ່ຫຍັງຫຍັງ. ປາກະປ໋ອງນີ້ເດ້ ບໍ່ມັກບໍ່? ບໍ່ຮູ້. ບໍ່ເຄີຍກິນ? ໂດຍ. ມັນເປັນລົດຊາດ ກິນແລ້ວເຂົ້າເວັນ? ກິນ. ກິນແລ້ວ? ໂດຍ. ມັນເປັນລົດຊາດ ມັນກໍຄືນັ້ນແຫຼະ ເຈົ້າກໍຕຳແຈ່ວກໍໄດ້ ເຈົ້າບໍ່? ໂດຍ. ຕຳແຈ່ວກໍໄດ້ ເປັນເນາະ ບ່າວນົງຊື້ມາ. ເປັນບໍ່ແກະນີ້? ບໍ່. ບໍ່. ວິທີແກະ ອັນ ຢ່າດຶງແຮງເດີ. ໂດຍ. ມັນຊິບາດມື ຍິນບໍ່? ໂຕນີ້ເປັນຈັ່ງນີ້ເນາະ. ນີ້ເຮົາດຶງໂຕນີ້ ເຈົ້າບໍ່? ໂດຍ. ດຶງນີ້ແລ້ວມັນກໍຊິງັດເອງດອກ ປັກ ແລ້ວກໍເຮົາກໍມາດຶງທາງນີ້ ຍິນບໍ່? ມາທາງນີ້ເດີ. ໂດຍ. ນີ້ດຶງຂຶ້ນໜ້ອຍໜຶ່ງ ນີ້ ນີ້ ນີ້. ໂດຍ. ນີ້ ດຶງປອກ ມັນຫຼຸບໂຕນີ້ ເຈົ້າບໍ່? ໂດຍ. ຫຼຸບແລ້ວກໍມາດຶງທາງນີ້ ຄ່ອຍດຶງ ຢ່າມັນບາດມືເດີ. ໂດຍ. ຄັນບໍ່ກໍເອົາບ່ວງງັດອອກ. ພີ່ນ້ອງເອີຍເນາະ ປາກະປ໋ອງ ບ່າວນົງຊື້ໃຫ້ເພິ່ນ. ອັນນີ້ກິນຫຼາຍມື້ເຕີບຢູ່ ແມ່ນບໍ່? ໂດຍ. ກິນກັບແມ່ເຖົ້ານີ້ກໍຫຼາຍເຕີບຢູ່. ມື້ນີ້ກໍຄາບໜຶ່ງເດ້ ພີ່ນ້ອງເອີຍເນາະ. ຄືບ່າວນົງນີ້ກໍໃສ່ໝາກເຜັດ ຈັກບໍ່? ເອາະເອົາ ໄໝ້ແລ້ວບໍ່ຈັກ. ໄໝ້. ກໍບໍ່ເປັນຫຍັງດອກ ສ່ຳນັ້ນ. ຈຸ່ມໃສ່ນ້ຳນຳເດ້ ຈ້າ ແລ້ວກໍເຄາະ. ຫອມນີ້ເນາະ. ໂດຍ. ມັນຫອມເດ້ ພີ່ນ້ອງເອີຍ. ໂອ້ຍ ວາງໄດ້ເວີຍ. ດຳລະ. ດຳເລີຍ. ໂດຍ. ບໍ່ເປັນກິນເລີຍ. ເປັນຢູ່. ເປັນຢູ່. ໂດຍ. ທາງໃນເນາະ. ໂດຍ. ຈັ່ງຊັ້ນເດີ ຕັ້ງບ່າວກັບກ່ອນ ຍິນບໍ່? ໂດຍ. ມີແຕ່ອັນນັ້ນແຫຼະ ຄືບ່າວວ່າເດີ. ໂດຍ. ຕັ້ງໃຈເບິ່ງແມ່ເຖົ້າແຫຼະ ຍິນບໍ່? ໂດຍ. ຫາຢູ່ຫາກິນໃຫ້ເພິ່ນ. ມີຫຍັງກໍຟັງຄວາມແມ່ເຖົ້າເດີ. ໂດຍ. ບັດພວກລະບ່າວມາກະຊິມາແວະຫາເດີ. ໂດຍ. ນີ້ແຫຼະ ຊິເຮັດເຮືອນຄົວໃຫ້ ດີໃຈບໍ່? ດີໃຈ. ດີໃຈບໍ່? ໂດຍ. ຄິດບໍ່ວ່າຊິໄດ້ເຮືອນຄົວ? ຮະ? ຄິດບໍ່ວ່າຊິໄດ້ເຮືອນຄົວ? ຄິດ. ຄິດ. ໂດຍ. ໃຜຊິມາເຮັດໃຫ້? ຮະ? ບໍ່ມີໃຜ. ເພິ່ນບໍ່ເຂົ້າໃຈເພິ່ນເນາະ ບ່າວນົງຖາມ ຄິດບໍ່ວ່າຊິໄດ້ ແຕ່ວ່າບາງທີກໍບໍ່ຄິດເນາະ ນີ້ ໃຜຊິເຮັດໃຫ້ແມ່ນບໍ່? ແຕ່ວ່າດີ ແຕ່ວ່າທີມງານມາແຫຼະພີ່ນ້ອງເນາະ. ຖ້າວ່າໄຫ້ຄືມື້ນັ້ນກະທາງພໍ່ນ້າບ່າວບໍ່ໄດ້ມາແຫຼະ ເຫັນບໍ່? ໂດຍ ແນວໄຫ້ເລີຍ ໃຜບໍ່ຢ້ານເນາະ. ດີໃຈຫຼາຍຈົນໄຫ້ ນ້າບ່າວວ່າ ໂອ້ ເອົາລົງແດ່ ກະແຮງໄຫ້. ເຄີຍໄປບໍ່ທ່າແຕງ? ຮະ? ອັບດຸນເຄີຍໄປບໍ່ ເມືອງທ່າແຕງ? ເຄີຍໄປບໍ່? ບໍ່. ບໍ່ເຄີຍ? ໂດຍ. ມີແຕ່ຢູ່ບ້ານນີ້ບໍ່? ໂດຍ. ຢາກໄປບໍ່ເມືອງ? ໄປເບິ່ງເມືອງ ຢາກໄປບໍ່? ໄປກັບແມ່ເຖົ້າຫຍັງເດ້? ຢາກໄປບໍ່? ບໍ່ຮູ້. ບໍ່ຮູ້. ໂດຍ. ເຄີຍເຫັນແຕ່ຢູ່ບ້ານນີ້ເນາະ? ໂດຍ. ອັບດຸນເຄີຍໄປບ້ານໃດແດ່? ຢູ່ບ້ານນີ້ ເທື່ອນີ້ ເຄີຍໄປບ້ານໃດແດ່? ເທົ່າໃດ? ເອົ້າ ນອກຈາກບ້ານນີ້ ເຄີຍໄປຢູ່ບ້ານໃດແດ່? ອັບດຸນໄປຫຼິ້ນ ແບບໄປນຳແມ່ເຖົ້າ ແຖວເຮືອນ ມີແຕ່ຢູ່ນີ້ ໄປຫຼິ້ນແຖວບ້ານນີ້ ມີແຕ່ຢູ່ທີ່ນີ້. ໂດຍ. ບໍ່ໄດ້ໄປບ້ານ ມື້ອື່ນບ້ານຫຍັງບໍ່ໄດ້ເຄີຍໄປ? ບໍ່. ບ້ານຫຍັງ ຕຸ້ມຍໍບໍ່ເຄີຍ? ບໍ່. ສະເພາະດອກເນາະ ບໍ່ເຫັນ ເຫັນແຕ່ຢູ່ບ້ານ ບໍ່ເຄີຍອອກເມືອງອອກນານຳໝູ່. ຕັ້ງໃຈຮຽນເດີ. ໂດຍ. ລາວບໍ່ທອງໃຫ້ເປັນເດີເວີຍ ບັງສາມ ຍິນບໍ່? ປ.5 ລາວບັງສາມບໍ່ເປັນບໍ່ໄດ້ ຍິນບໍ່? ໂດຍ. ອ່ານໂລດ ມີບໍ່ປຶ້ມຂຽນ? ປຶ້ມ ມີຫຍັງອັນໜຶ່ງ. ມີອັນດຽວ? ໂດຍ. ປຶ້ມຂຽນເດ້? ໂດຍ ຊິເບິດ ຊິເບິດແລ້ວ? ໂດຍ. ບັດເຄື່ອງຮຽນເດ້ມີ? ມີ. ມີ. ໂຕເຂົາໃຫ້. ໃຜໃຫ້? ເຂົາໃຫ້ຂ້ອຍກັບສອງຄົນ ກັບງານກັບຂ້ອຍ. ຄົນຢູ່ບ້ານບໍ່? ໂດຍ. ໂອ້. ວັດ ຢູ່ວັດ. ໂອ້ ຄູບາ. ໂດຍ. ຄູບາເອົາໃຫ້? ຂ້ອຍກໍບໍ່ຮູ້ ເຂົາໃຫ້ພວກອັນນັ້ນແລ້ວ ຂ້ອຍຕື່ນເຊົ້າມາ ເພິ່ນກໍໃຫ້ຂ້ອຍ. ໂອ້ ຄັນບໍ່ມີ ຄັນບໍ່ມີເຄື່ອງນຸ່ງບໍ່? ໂດຍ. ເຄື່ອງໄປໂຮງຮຽນບໍ່ມີ? ໂດຍ. ໝູ່ໃຫ້ຊຸດດຽວ ສິ້ນກໍອັນໜຶ່ງ. ໂດຍ. ເສື້ອອັນໜຶ່ງ. ໂດຍ. ກະທົງໄດ້ມີບໍ່? ກະທົງ ໂຕເຂົາແຈກຢູ່ໂຮງຮຽນ. ແຈກໃຫ້? ໂດຍ ແຕ່ຮ້ານຄ້າ ແຕ່ຂ້ອຍຂາດ ແລ້ວກະໝູ່ຂ້ອຍແທນ. ມັນຂາດ? ໂດຍ. ໝູ່ກໍແທນ. ໂດຍ. ແຕ່ປຶ້ມຍັງຫົວດຽວ? ໂດຍ. ມີອີກເດ? ບິກກໍຫົວດຽວ. ອັນດຽວ? ໂດຍ. ຊິເປັນຂຽນບໍ່ ປ.5 ຫົວດຽວເວີຍ ໝູ່ສາມສີ່ຫົວພຸ້ນໃດ໋. ຈັກວິຊາຮຽນ? ຫົກວິຊາ. ຫົກວິຊາ ປຶ້ມຫົວດຽວ? ໂດຍ. ເດ້ຊິຂຽນບັດນີ້ ປຶ້ມຫົວດຽວ ຂຽນໝຸ່ນຢູ່ເລີຍແຫຼະເນາະ. ໂດຍ. ມັນມີເດີ ຫົກວິຊາ ກໍໂຕເກົ່າ ເອົາໂຕເກົ່າຂຽນ. ເອົາໂຕເກົ່າອີກ? ໂດຍ. ກໍຍາກເດ້ບັດນີ້. ປຶ້ມນີ້ພີ່ນ້ອງເນາະ ແຕ່ວ່າຊື້ມັນກໍ ຄັນຫົກວິຊາກໍຫົກຫົວ ເຈົ້າບໍ່? ວິຊາໜຶ່ງນີ້ ວິຊາໜຶ່ງ ວິຊາໜຶ່ງ ວິຊາໜຶ່ງຫັ້ນນະ. ມັນຈັ່ງເວລາຄູອາຈານກວດສຳບາຍ ແມ່ນບໍ່? ເຮົາກໍໄດ້ບົດຮຽນເດ້ ເຮົາໄດ້ຄະແນນ. ມັນກໍຍາກໆແດ່ພີ່ນ້ອງເອີຍເນາະ. ຈັ່ງຊັ້ນແລ້ວ ບ່າວກັບກ່ອນເດີ. ໂດຍ. ຢູ່ດີມີແຮງເດີ. ໂດຍ. ສູ້ໆ ພີ່ນ້ອງເອີຍເນາະ. ມາ ໄມ້ລະບ່າວ. ໂອເຄ ພີ່ນ້ອງເອີຍເນາະ. ມີແຕ່ມື້ໜຶ່ງ ມື້ໃດມື້ໜຶ່ງແຫຼະ ຊິມາຫາຊື້ໄມ້ ພີ່ນ້ອງເອີຍເນາະ. ຖາມໄມ້ເພິ່ນມີຂາຍບໍ່ ໄປຊື້ໄມ້. ໄປກ່ອນເດີ. ເກັບເອົາໄວ້ເດີ ເອົາໄວ້. ພີ່ນ້ອງເອີຍ ພີ່ນ້ອງເອີຍເນາະ. ມີແຕ່ວ່າ ພີ່ນ້ອງເອີຍເນາະ ແຖວນີ້ບໍ່ມີບໍ່? ບໍ່ມີຄົນຂາຍບໍ່? ມີແຕ່ຕຸ້ມຍໍ. ກໍບໍ່ຍາກດອກ ມີແຕ່ບໍ່ ເບິ່ງຊິໄປຫາຢູ່ທ່າແຕງເອົາ ມັນໃກ້ໆ ຊື້ທ່າແຕງເນາະ ໃຫ້ເຂົາມາສົ່ງ ເພາະວ່າ ຄັນມີຢູ່ ອັນນັ້ນນີ້ ສັ່ງແຖວທ່າແຕງ ຄັນລະຫາຊື້ແຖວນັ້ນນະ ມັນງ່າຍກວ່າ. ໂດຍ ໂດຍ ເພາະວ່າຄິດວ່າມີແຖວບ້ານນະ. ສັ່ງແຖວນີ້ວ່າ ບໍ່ມີເນາະ. ມີແຕ່ຫາຢູ່ບ້ານພີ້ເນາະ ມີແຕ່ຢູ່ທ່າແຕງພຸ້ນແຫຼະ ເພາະວ່າຄິດວ່າມີຢູ່ນີ້ ແຕ່ວ່າມີຢູ່ນີ້ກະຊິຊື້ຢູ່ນີ້ມັນງ່າຍພີ້ເນາະ ເຮົາກໍບໍ່ໄດ້ເສຍຄ່າມາສົ່ງ ພີ່ນ້ອງເນາະ. ມີຢູ່ ຢູ່ຮ້ານຫັ້ນ ຮ້ານ ກະແພ ພງແລ້ວ ກໍໂຕໜຶ່ງ 80 ພັນ ໄມ້ເສັ້ນນັ້ນແຫຼະ ກໍ ອັນນັ້ນວາງເດືອນ 12 ເຂົາມາສົ່ງ ມີແຕ່ໂຕໜຶ່ງ 50 ພັນ. 50 ໂອ້ຍ ກໍດີແລ້ວ 50 ໜ້ອຍເນາະ ແຕ່ຈະຊື້ເນາະ ແຕ່ເຂົາຕ້ອງເອົາຫຼາຍຫັ້ນເດ ເຂົາຈະມາສົ່ງ ອັນນີ້ກໍບໍ່ຫຼາຍ ເຂົາກໍມາສົ່ງດອກພີ່ນ້ອງເນາະ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບຄລິບພຽງກ່ອນ ພ້ອມພຽງນີ້ເນາະ ມີແຕ່ຝາກເບິ່ງຝາກຊົມເດີພີ່ນ້ອງເນາະ ຝາກທາງຄອບຄົວນ້ອງອັບດຸນເພິ່ນເນາະ ວ່າຊິດຳເນີນໄປແນວໃດພີ່ນ້ອງເນາະ ກໍລໍຕິດຕາມເບິ່ງຕາມຊົມທາງທີມງານລາວໃຕ້ເພິ່ນເນາະ ວ່າຊິເຮັດແບບໃດ ກໍລໍເບິ່ງລໍຊົມພີ່ນ້ອງເນາະ ວ່າຊິເຮັດເຮືອນເນາະ ເຮືອນຄົວນ້ອງແບບໃດເນາະ ຊິໄດ້ບໍ່ຕາມແຜນຂອງທີມງານພີ່ນ້ອງເນາະ ກໍລໍເບິ່ງລໍຊົມ ກໍໃຫ້ຝາກເປັນກຳລັງໃຈໃຫ້ທາງທີມງານແດ່ເດີພີ່ນ້ອງເດີເນາະ ສົ່ງກຳລັງໃຈໃຫ້ແດ່ພີ່ນ້ອງເນາະ ແລ້ວກໍເບິ່ງຄລິບບ່າວນົງເນາະ ແລ້ວກໍທີມງານໝົດສູ່ຄູ່ສູ່ຄົນພີ່ນ້ອງເນາະ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງເນາະ ເພື່ອເປັນໄດ້ເງິນ ເພິ່ນວ່າຊື້ນ້ຳມັນ ແລ້ວກໍຊ່ວຍເຫຼືອສັງຄົມຕະຫຼອດໄປພີ່ນ້ອງເນາະ. ເອົາ ຄລິບນີ້ບ່າວນົງກໍຊິຈົບຄລິບພຽງນີ້ກ່ອນ ພໍ່ແມ່ພີ່ນ້ອງເນາະ ຢູ່ດີມີແຮງໝົດສູ່ຄູ່ສູ່ຄົນ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.